ກອງທັບອາກາດປະຊາຊົນລາວກຳລັງຝຶກຊ້ອມຢ່າງໜັກ ເພື່ອຈະຈັດງານສະແດງຜາດໂຜນໃນວັນທີ 2 ທັນວາ ວັນຊາດຂອງ ສປປ ລາວ ຄົບຮອບ 50 ປີ. ທັກທາຍສະບາຍດີ FC ທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ ຄລິບນີ້ກໍຄືຈະນຳທ່ານຜູ້ຊົມໄປເບິ່ງເນາະ ການຝຶກຊ້ອມກອງທັບປະຊາຊົນລາວຂອງພວກເຮົາ ທີ່ນຳໃຊ້ຍົນປະມານສາມແບບເນາະ K8 ຈາກ ສປປ ຈີນ ແລະ ກໍຈະມີ ຢະ 130 ຈາກຣັດເຊຍ ແລ້ວກໍຈະມີເຮລິຄອບເຕີ ເຊິ່ງເປັນພາລະກິດອັນໜັກໜ່ວງ ແລະ ປີນີ້ຈະເປັນປີທີ່ກອງທັບປະຊາຊົນລາວຂອງພວກເຮົາຈະປະກາດສັກດາວ່າປະເທດເຮົາມີກອງທັບອາກາດເປັນຫຼັກເປັນແຫຼ່ງລຽບຮ້ອຍແລ້ວ ເຊິ່ງມີຍົນເປັນກຳລັງສຳຄັນນັ້ນກໍຄື ຢະ 130 ສັ່ງມາຈາກຣັດເຊຍ 10 ລຳ ແຕ່ເອົາມາສົ່ງກ່ອນໜ້ານີ້ສີ່ລຳ ຕົກໄປລຳໜຶ່ງ ເຫຼືອພຽງສາມລຳ ແຕ່ວ່າຄາດໝາຍເນາະ ຍັງຢູ່ໃນປະເທດຣັດເຊຍອີກຫົກລຳ ຍັງບໍ່ທັນຈັດສົ່ງໃຫ້ເທື່ອ. ແລ້ວກໍມີຍົນ K8 ຈາກປະເທດຈີນ ປະມານສີ່ລຳນີ້ແຫຼະ ຄັນບໍ່ແມ່ນສີ່ກໍຫົກ ເພາະວ່າບໍ່ມີຂໍ້ມູນທີ່ຊັດເຈນ. ແຕ່ສິ່ງທີ່ເຮົາເຫັນທີ່ກອງທັບອາກາດຂອງພວກເຮົາຝຶກຝົນຫຼໍ່ຫຼອມ ຝຶກຊ້ອມໄວ້ ໃນແຕ່ລະຄ່ຳຄືນຈະໄດ້ຍິນສຽງຮ້ອງແຜດຜານ ສຽງຄຳລາມ ເໝືອນຍັກໃຫຍ່ກຳລັງຕື່ນ. ສະຫຼຸບລວມແລ້ວ ຄ້າຍໆຄືພະຍານາກລຸ່ມແມ່ນ້ຳຂອງກຳລັງຄຳລາມນັ້ນເອງ. ຈະໄດ້ຍິນສຽງຮ້ອງແຜດເຜົາຢູ່ນ່ານຟ້ານະຄອນຫຼວງວຽງຈັນ. ບໍ່ຕ້ອງຕົກອົກຕົກໃຈ, ນີ້ຄືການຝຶກຊ້ອມຂອງກອງທັບອາກາດປະຊາຊົນລາວຂອງພວກເຮົາ ເພື່ອພາລະກິດຈັດງານສະແດງໂຊໃນວັນຊາດທີ 2 ທັນວານີ້. ລາຍລະອຽດຢາກໃຫ້ທຸກຄົນໄປຊົມຄລິບນີ້ສາກ່ອນ, ໄປລວບລວມເອົາມາໄດ້ເປັນຄລິບວິດີໂອຫຼາຍໆຄລິບ, ເຊິ່ງເຫັນແລ້ວຕື່ນຕາຕື່ນໃຈ, ຟັງແຕ່ສຽງກໍຍັງວ່າຫວັ່ນໄຫວໄປນຳ. ພາສາອີ່ຫຍັງ? ຖ້າຫາກວ່າໄດ້ຍົນຂັບໄລ່ຕົວຈິງເຂົ້າມາ, ບໍ່ແມ່ນຍົນຝຶກຂັ້ນສູງ, ມັນຈະສະໜັ່ນນ່ານຟ້າປະເທດລາວຂະໜາດໃດ? ນີ້ຄືສົ່ງສັນຍານໄປຫາເພື່ອນບ້ານ, ອະນາຄົດພາຍພາກໜ້າບໍ່ກີ່ເທົ່າໃດປີ, ກອງທັບປະຊາຊົນລາວຈະແຂງແກ່ງທຽບເທົ່າກັບພວກທ່ານແນ່ນອນ. ໄປຊົມພ້ອມໆກັນເລີຍ. ຄືພາລະກິດຮັບໃຊ້ຊາດປີແລກກໍວ່າໄດ້ ສຳລັບ ຢະ 130 ກັບ K8 ຂອງກອງທັບອາກາດປະຊາຊົນລາວຂອງພວກເຮົາ. ທີ່ຜ່ານມາພວກເຮົາກໍມີບໍ່ເຄື່ອງບິນ? ມີແຕ່ເຮລິຄອບເຕີ ແລ້ວກໍເຄື່ອງບິນເກົ່າຈາກມິກ 21 ທ່ານຜູ້ຊົມເນາະ ທີ່ວ່າຈອດຖິ້ມຮ້າງໄວ້ຢູ່ທີ່ຊຽງຂວາງເນາະ ແລ້ວກໍຖືວ່າບໍ່ມີແລ້ວ ຍຸບໄປຫຼາຍສິບປີແລ້ວ ຈຶ່ງມາກໍ່ຕັ້ງຫວ່າງປະມານ 5-6 ປີທີ່ຜ່ານມານີ້ ເຮົາກໍມີກອງທັບອາກາດຂຶ້ນມາອີກເທື່ອໜຶ່ງ ແລະ ຕັ້ງແຕ່ມື້ປະກາດຈົນມາຮອດປັດຈຸບັນນີ້ ກໍອອກແຮງແຂ່ງຂັນ ຝຶກຝົນຫຼໍ່ຫຼອມ ສົ່ງນັກບິນໄປຝຶກຢູ່ທີ່ຈີນ ສົ່ງນັກບິນໄປຝຶກຢູ່ທີ່ຣັດເຊຍ ຫວຽດນາມກໍມີ ຈຶ່ງແຕກໜໍ່ກໍ່ແໜງ ເກີດມີນັກບິນຢູ່ໃນກອງທັບປະຊາຊົນລາວຂອງພວກເຮົາ. ປັດຈຸບັນນີ້ຄືລໍຖ້າພຽງແຕ່ເຄື່ອງບິນຮົບມາເທົ່ານັ້ນ ຄືກຳລັງພົນຂອງພວກເຮົາພ້ອມເຕັມທີ່ແລ້ວ. ພວກເຈົ້າເຫັນບໍ່? ຂະໜາດຢະ 130 ເປັນຍົນຝຶກຂັ້ນສູງ ກໍຍັງສາມາດປ່ອຍຜຸໄຟ ປ່ອຍຜຸແຟ ປ່ອຍຜຸແຟໂຕຫຼອກ ເວລາຖ້າຫາກວ່າຖືກຍົນເພື່ອນບ້ານໂຈມຕີມາ ກໍສາມາດປ່ອຍຜຸແຟເປັນໂຕຫຼອກ ແລ້ວກໍສາມາດພາຕົນເອງຫຼົບໜີໄດ້. ຄືມັນມີທຸກຢ່າງເໝືອນກັບຍົນສູ້ຮົບຂັ້ນສູງຈິງໆທີ່ມີ. ເຖິງວ່າມັນຈະເປັນຍົນຝຶກຂັ້ນສູງ ແຕ່ມັນສາມາດໃຊ້ໄດ້ທຸກຢ່າງຄືກັນກັບຍົນສູ້ຮົບຈິງໆ. ອັນນີ້ຄືຂໍ້ໄດ້ປຽບເນາະ. ຖ້າຫາກວ່າເຮົາສັ່ງມາຈັກ 20 ລຳນີ້ ເຮົາກໍໄດ້ຂໍ້ໄດ້ປຽບຢູ່ແລ້ວເນາະ. ແຕ່ຄາດວ່າກໍໜ້າຈະມີແຕ່ 10 ລຳນັ້ນແຫຼະນະ. ອະນາຄົດກໍໜ້າຈະເປັນເອົາຍົນສູ້ຮົບຈິງໆເຂົ້າມາ ບໍ່ວ່າຈະເປັນຊູ 30 ຊູ 35 ມິກ 41 ມິກ 29 ເຫຼົ່ານີ້ເປັນຕົ້ນ. ອັນນີ້ເປັນພຽງແຕ່ຄວາມຫວັງ ຄວາມຫວັງເນາະ. ແຕ່ເຮົາມີສ່ຳນີ້ເຮົາກໍພາກພູມໃຈ. ສຽງມັນຮ້ອງຄຳລາມກໍບໍ່ແຕກຕ່າງຈາກຍົນສູ້ຮົບໂຕເປັນໆເລີຍທ່ານຜູ້ຊົມເນາະ. ອັນນີ້ເຂົາເອີ້ນວ່າລູກ ແມ່ມັນຍັງບໍ່ທັນມາ ລໍຖ້າ. ຄັນວ່າແມ່ມັນມານີ້ ລຽບລ່ອງຕາມແມ່ນ້ຳຂອງນີ້ ສຽງມັນຄຳລາມມັນຈະຂະໜາດໃດ? ຂົນຫົວລຸກ ຂົນຫົວພອງ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືພາລະກິດວັນຊາດທີ 2 ທັນວາ ຂອງກອງທັບອາກາດປະຊາຊົນລາວຂອງພວກເຮົາ ໄດ້ຝຶກຝົນຫຼໍ່ຫຼອມຝຶກຊ້ອມ. ຮອດມື້ນັ້ນມາ ມັນຄົງຈະອອກມາແບບສວຍງາມ ທີ່ບໍ່ເຄີຍເກີດມາກ່ອນຢູ່ໃນຜືນແຜ່ນດິນລາວຂອງພວກເຮົາ. ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.